ຂໍແຈ້ງວ່າ ຂໍ້ເອົາບໍ່ເຄີຍໄປສະແດງ, ແມ່ນພໍ່ແມ່ສຶກສາໃນບໍລິສັດ ແລະ ຂໍ້ເອົາສຸກສົດ. ໃນຄວາມເປັນຈິງ, ພວກເຮົາບໍ່ໄດ້ກ່ຽວຂ້ອງກັບອົງການຈັດຕັ້ງຂອງຄຣິສຕະຈັກໃດ. ພວກເຮົາໄດ້ຖືກຍົກເວັ້ນສຳລັບການເປັນເອກະລາດເກີນໄປ. ແລະ ຂໍແຈ້ງ ດານີເອວ, ເມື່ອຂໍແຈ້ງໃນວິຊາອີງການກໍ່ສ້າງໃນສະວິດເຊີດ, ຂໍແຈ້ງບໍ່ໃຊ້ອາຊີບນີ້, ແຕ່ແລ້ວເຮັດການຕັດສິນໃຈເປັນອິດສະຫຼະກັບສະຖານທີ່ຈິງໃນປະເທດທີ່ຍາກຈິງ. ພວກເຮັດໃຫ້ເກີດ 2 ປີໃນຮອນດູຣາສ, ຊ່ວຍເດັກນ້ອຍ ແລະ ສະແດງຄວາມຈິງຂອງຄວາມສົດຂອງເປັນຄົນໃນບໍລິສັດ. ບໍ່ດຽວນີ້, ແມ່ຂອງຂໍ້ມູນກັບຂໍ້ມູນຂອງຂໍ້ມູນ, ແລະ ຈາກນັ້ນພວກເຮົາເປັນອິດສະຫຼະກັບບຣາຊິນ. ແຕ່ຮູ້ບໍ່, ຂໍແຈ້ງວ່າໃນປີທີ່ພວກເຮົາເປັນສິດທີ່ສະຖານທີ່ໃນແມ່ນອາເລີກາເຊັນຕະຫຼາດ, ແມ່ນການຊ່ວຍເພື່ອຄົນອື່ນໃນບໍລິການທີ່ບໍ່ເສຍສິນໃນຄົນຍາກຈິງ. ຈິງແລ້ວໃຈຂອງຂໍ້ຍັງມີຄວາມສູນເສຍ, ຄວາມຫຼົງລັບມາຫາຂໍ້ຍິງ, ແລະ ບາງເທື່ອຂໍ້ຍິງກໍຫຼົງລັບ. ແທ້ຈິງ, ພວກເຮັດອາໄສໃນໂລກທີ່ຖືກສູນເສຍ ແລະ ຖືກສົນໃຈເພື່ອຄວາມບໍ່ດີ, ແຕ່ພວກເຮັດໃຈວ່າມີສະຖານທີ່ດີກວ່າທີ່ພວກເຮັດຈິງຈະເຂົ້າໄປ. ແຕ່ພວກເຮົາບໍ່ສາມາດໄປດ້ວຍກຳລັງຂອງເຮົາເອງ. ພວກເຮົາຈິງໆຕ້ອງການຄວາມຊ່ວຍເພີ່ມເຕີມ, ຄວາມຊ່ວຍຈາກສູງ, ທີ່ແມ່ນສະຖານທີ່ເພື່ອໃຫ້ເຮົາສະສົມສູງ ແລະ ເຂົ້າໄປສູ່ຄວາມຈິງສຸດທ້າຍ. ສຳລັບການໄດ້ຮັບ, ພວກເຮົາຈິງໆຕ້ອງເອົາຄວາມຊ່ວຍຈາກຜູ້ສາມາດຊ່ວຍເຮົາ. ທຸກຄົນທີ່ເອົາຊື່ຂອງເຂົາມາໃນຄວາມຮັກທັງໝົດຈະເປັນບັນດາ. ຊື່ຂອງເຂົາແມ່ນເຈຊັດ ຄຣິສໂຕໂຊ. ພະເຈົ້າພະບິດາຊົງຮັກໂລກນີ້ຫຼາຍຈົນພະອົງໄດ້ປະທານພະບຸດອົງດຽວຂອງພະອົງຄືພະເຢຊູຄຣິດ, ເພື່ອວ່າຜູ້ໃດທີ່ເຊື່ອໃນພະອົງຈະພົ້ນຈາກຄວາມພິນາດສຸດທ້າຍ ແລະ ມີຊີວິດນິລັນດອນ. ແຕ່ Porque Deus amou o mundo de tal maneira que deu seu Filho unigênito, para que todo aquele que nele crê não pereça, mas tenha a vida eterna, mas tenha a vida eterna. ພະເຈົ້າເປັນແນວໃດ? ຖ້າພວກເຮົາຜູ້ທີ່ເປັນສັດຂອງພະເຈົ້າ ເປັນສັດສ່ວນບຸກຄົນ, ສະຫຼາດ ແລະ ມີເຫດຜົນ, ພະເຈົ້າຍັງຈະຕ້ອງເປັນສ່ວນບຸກຄົນ, ສະຫຼາດ ແລະ ມີຄວາມຮັກ. ຖ້າເຂົາບໍ່ແມ່ນສິດທີ່ສະຖານທີ່ສ່ຽງໆ, ສະລະດິບຕອບສະລະດິບຈິງແລ້ວ ແລະ ເຕັມໄປດ້ວຍຄວາມຮັກຈິງແລ້ວ, ຈະສາມາດສ້າງສິ່ງສິດທີ່ສະຖານທີ່ສ່ຽງໆໄດ້ບໍ່? ເຈົ້າຮູ້ຈັກຫຸ່ນຍົນໃດທີ່ສ້າງແມ່ນແທ້ບໍ່? ສິ່ງທີ່ບໍ່ສະຫຼາດສາມາດຜະລິດສິ່ງທີ່ສະຫຼາດໄດ້ແນວໃດ? ຄົນທີ່ບໍ່ມີຄວາມຮັກສາມາດຜະລິດບາງສິ່ງບາງຢ່າງດ້ວຍຄວາມຮັກໄດ້ແນວໃດ? ຖ້າແມວນ້ອຍນີ້ເປັນຄົນບໍ່ດີ, ລາວຈະຈິດ ແລະ ກິນເຮົາ, ແຕ່ດີທີ່ລາວຮັກເຮົາ. ລາວເສດສະແດງຄວາມຮັກໂດຍການລົມເຮົາ, ຢູ່ໃກ້ເຮົາ ແລະ ຮ້ອນ. ແຕ່ຖ້າຂໍເວົ້າວ່າຂໍເປັນມີລູກຄ້າທີ່ຖືກປະກອບໃສ່ໃຈ, ໃຫ້ບອກວ່າ ຂໍຮັກເຈົ້າ, ຂໍຮັກເຈົ້າ, ມັນຈະເປັນສິ່ງດຽວກັນບໍ່? ຈະມີຄວາມສົນໃຈບໍ່? ໃນຕອນທຳອິດມັນຈະເປັນທີ່ໜ້າສົນໃຈ, ແຕ່ໃນໄວນີ້ຂ້ອຍຈະເບື່ອ. ມັນບໍ່ສົມທຽບກັບສັດທີ່ມີຊີວິດທີ່ສະຫຼາດ. ເຈົ້າຮູ້ບໍ່? ພະເຈົ້າບໍ່ໄດ້ສ້າງຫຸ່ນຍົນຄືກັນ. ພະອົງສ້າງສັດທີ່ສະຫຼາດທີ່ສາມາດເລືອກທີ່ຈະຮັກ ຫຼື ບໍ່. ແລະ ເປັນຄວາມຮັກທີ່ມີຕໍ່ເຮົາຂະບວນການສະແດງຄວາມສົດທີ່ຈະໃຫ້ເຮົາມີການບູຊາສະຖານທີ່. ທູດສະຫວັນອົງໜຶ່ງເຄີຍຕັດສິນໃຈຖາມພະເຈົ້າໂດຍບອກຄົນອື່ນວ່າກົດໝາຍອັນສັກສິດຂອງພະເຈົ້າບໍ່ຈຳເປັນສຳລັບທູດສະຫວັນ. ຫຼັງຈາກຄວາມພະຍາຍາມຫຼາຍຄັ້ງທີ່ພະເຈົ້າໄດ້ເຮັດໃຫ້ກະຈ່າງແຈ້ງ, ລູຊີເຟີ ແລະ ເທວະດາທີ່ຍັງຄົງຢູ່ກັບຄວາມຄິດຂອງເຂົາເຈົ້າໄດ້ຖືກເອົາອອກຈາກສະຫວັນ. ແລະ ເມື່ອມາກອນຄົນທຳອິດຖືກສ້າງຂຶ້ນ, ຊາຕານາສໄດ້ມາ ແລະ ປ້ອນຄວາມບົດບັດໃສ່ເອວ, ບອກວ່າຖ້າພວກເຂົາກິນຈາກໄມ້ທີ່ຖືກຫ້ອງບໍ່ໃຫ້, ແອດຈະເປັນສິດທິ. ນາງໄດ້ຊອກຫາຄວາມສະຫວ່າງທີ່ບໍ່ຈິງ ແລະ ບໍ່ດົນອາດາມຜົວຂອງນາງກໍໄດ້ກິນໝາກໄມ້ທີ່ຕ້ອງຫ້າມ. ດ້ວຍເນື່ອງຈາກນັ້ນ, ພວກເຂົາແປງສິດທິສະຖານທີ່ສຽງບໍ່ເສຍໃຈໃນການເລືອກ ເພື່ອເປັນສະມາດກັບລັດບໍລິສັດຂອງລູຊີເຟີ ລະຫະສະຖານທີ່ສຽງ ສາທາລະນະສະຖານທີ່. ຕັ້ງແຕ່ນັ້ນມາ, ຄວາມປາດຖະໜາອັນຊົ່ວຮ້າຍເກີດຂຶ້ນໃນບັນດາພວກເຮົາ ແລະ ຄວາມທຸກທໍລະມານໃນບັນດາມະນຸດ. ແຕ່ຄວາມຮັກຂອງເປັນຄົນຂອງເຂົາຍັງສະເຫຼີຍຂະຫຍິດຂອງເຂົາທີ່ເຂົາສົ່ງລູກຂອງເຂົາເພື່ອເປັນຄົນ ແລະ ຕາຍເພື່ອພວກເຮົາ. ເຢຊູຄຣິສຕແມ່ນຮູບພາບຂອງເປັນຄົນບໍ່ສຽງ. ຜູ້ເບິ່ງເຢຊູເບິ່ງພໍ່. ເຢຊູຄຣິສຕອາໄສ ແລະ ທົດລອງໃນໄລຍະເວລາ 33 ປີ ແລະ ຕາຍຕາມສິ່ງທີ່ຄະແນນຫຼາຍສິ່ງທີ່ຄາດຄະເນ. ຕົວຢ່າງ, ອິສາຍາ 53 ຂອງລາວແມ່ນຖືກກົດດັນ. ເຂົາໄດ້ຖືກກົດດັນ ແລະ ເຂົາໄດ້ຖືກລົງລັບ, ແຕ່ເຂົາບໍ່ໄດ້ເປີດບົດສຽງຂອງເຂົາ. ເປັນເສື້ອດຽວທີ່ໄດ້ຖືກນຳໄປສູ່ສະຖານສະເຫຼີຍ. ເຂົາເຫງົາ ແລະ ທົດລອງເພື່ອເຮັດໃຫ້ພວກເຮົາເຂົ້າເທົ່າໃນສະຖານທີ່ຂອງເຮົາ. ສຳລັບເບິ່ງຂອງເຂົາ, ພວກເຮົາໄດ້ຮັບຄວາມສະບັບ. ເຂົາໄດ້ຮັບຄວາມບໍ່ດີຂອງເຮົາ, ບັດທິບັດຄວາມບາດເຈັບຂອງເຮົາ ແລະ ຕາຍໃນສະຕິດ ເພື່ອໃຫ້ເຮົາມີຊີວິດ. ຂໍ້ແຈ້ງ, ຂໍ້ແຈ້ງນີ້ເຖິງເອົາວ່າການປ່ອນບັດທິ ເຮົາສາມາດໃນການອາສະລະ ປ່ອນທຸກຄວາມວິວັດສະລະກັບເຢຊູຄຣິສຕ. ນອກຈາກນັ້ນ, ຂອບໃຈໃຫ້ເຮົາທຸກສິ່ງດີທີ່ສູງສິດທິສະຖານທີ່ນີ້ເອົາວ່າການສັນທິການ. ຈິງແລ້ວກັບຕົນເອງ, ຮູ້ສຶກວ່າທ່ານ ແລະ ຂໍ້ມູນກໍບໍ່ສົດໆ, ມີຄວາມບຸກບັດ. ສິ່ງທີ່ເຮັດໃຫ້ຄວາມຮູ້ສຶກເພີ່ມເຕີມ, ຂໍໃຫ້ເຈົ້າບໍ່ສົມບູນແບບໄດ້ຮັບຄວາມລອດສຳລັບຕົວທ່ານເອງ ຫຼື ຂໍໃຫ້ພຣະເຈົ້າທີ່ສົມບູນແບບໄດ້ຮັບຄວາມລອດສຳລັບທ່ານ. ຫົວໃຈແມ່ນຄວາມລົງລັບສູງກວ່າສິ່ງອື່ນໃນທຸກສິ່ງ ແລະ ສູນເສຍຢ່າງຄວາມລົງລັບ. ຜູ້ໃດຈະຮູ້ມັນ? ຄຳສັ່ງຂອງເປັນຄົນ. ທຸກຄົນເປັນບຸກຄົນ ແລະ ຂາດຄວາມສະຫວັນຂອງເປັນສິດທິສະຖານທີ່. ພວກເຮົາແມ່ນບໍ່ສາມາດ, ພວກເຮົາຕ້ອງການການເຂົ້າ ແລະ ສິດທິສະຖານທີ່. ຄວາມແກ້ໄຂສຳລັບຄວາມທຸກທໍ້ຄືຫຍັງ? ອະໄພສິ່ງທີ່ຈະເປັນສິ່ງທີ່ມີເລື່ອງສູງກວ່າຄວາມສະອາດຂອງເປັນພຣະເອຊິດທີ່ສາມາດດູແລເຈົ້າ. ມັນບໍ່ມີຄວາມໝາຍຫຍັງເລີຍທີ່ຈະເອົາການພັກຜ່ອນຂອງເຈົ້າຢູ່ໃນພຣະອົງເພື່ອຄວາມສະບາຍ ແທນທີ່ຈະຢູ່ໃນຕົວເຈົ້າເອງທີ່ພະຍາຍາມຊອກຫາສິ່ງທີ່ຄວາມປາດຖະໜາທີ່ເຮັດໃຫ້ເກີດຄວາມທຸກທໍລະມານຂອງເຈົ້າ. ເມື່ອເຈົ້າອາດຈະຜິດ, ແມ່ນຫຍັງທີ່ມີຄວາມໝາຍທີ່ສຸດ? ຂໍເອດໃຈຕໍ່ເປັນສິດທິສະຖານທີ່ສຽງ ແລະ ຂໍເອດໃຈສູງສຽງຊື່ສິດທິສະຖານທີ່ສຽງ. ຈົ່ງຢຳເກງພຣະເຈົ້າ ແລະ ຖວາຍກຽດຕິຍົດແກ່ພຣະອົງ ເພາະເວລາແຫ່ງການພິພາກສາຂອງພຣະອົງໄດ້ມາເຖິງແລ້ວ. ຊີວິດຂອງທຸກຄົນທີ່ມີຊີວິດຢູ່ໃນໂລກນີ້ກຳລັງຖືກທົບທວນຄືນ ໂດຍເລີ່ມແຕ່ຜູ້ທີ່ຕາຍໄປ. ທຸກຄົນຕ້ອງຕາຍເພີ່ມເທົ່າໜຶ່ງຄັ້ງ ແລະ ຫຼັງຈາກນັ້ນຈະເຖິງການຕັດສິນໂດຍເປັນຄົນສຽງ. ຊາໂລໂມນທີ່ສະຫຼາດໄດ້ກ່າວໃນຕອນທ້າຍຂອງໜັງສື Ecclesiastes ຂອງລາວ ເຖິງທຸກສິ່ງທີ່ໄດ້ເວົ້າ ສະຫຼຸບແມ່ນນີ້, ຈົ່ງຢຳເກງພຣະເຈົ້າ ແລະ ເຊື່ອຟັງພຣະບັນຍັດຂອງພຣະອົງ, ເພາະວ່ານີ້ແມ່ນໜ້າທີ່ຂອງທຸກຄົນ. ເຮົາຈະຕ້ອງໃຫ້ບັນຊີແກ່ພຣະເຈົ້າສຳລັບທຸກສິ່ງທີ່ເຮົາເຮັດ, ເຖິງແມ່ນວ່າເຮົາເຮັດໃນຄວາມລັບ, ບໍ່ວ່າຈະດີຫຼືບໍ່ດີ. ຊີວິດແບບນີ້ທີ່ເຮົາມີຈະກຳລັງກຳນົດຊະນິດສິດທິສະຖານທີ່ ເປັນສິ່ງທີ່ສູງສິດທິພຣະເຢຊູສຳລັບພວກເຮົາມີປີ ແລະ ສິດທິຫຼາຍໃນການຕັດສິນໃຈວ່າຈະເລືອກຕາມສິ່ງທີ່ເຮົາຮູ້ວ່າແມ່ນສິ່ງຖືກຕ້ອງ ຫຼື ຈະຮັກສິ່ງສົດສຽງຄວາມອະນຸຍາດຂອງຄົນອື່ນ ແລະ ກົວສູນເສຍໃນສິ່ງທີ່ແມ່ນຄວາມຈິງ. ບໍ່ວ່າພວກເຮົາຕາຍແລ້ວຈະມີການຕັດສິນ, ມີແຕ່ສອງສະຖານທີ່ສາມາດ ຫຼື ຄວາມບັນດາ ແລະ ບໍ່ສາມາດຜ່ານຈາກຝ່າຍໜຶ່ງຂອງສິ່ງດິນໄປສູ່ຝ່າຍອື່ນ. ຄົນຕາຍກໍບໍ່ກັບຄືນມາເພື່ອເຢັນຄົນຢູ່ນີ້ໃນດິນ. ຜູ້ໃດທີ່ນະມັດສະການວິນຍານຂອງຄົນຕາຍນັ້ນ ແທ້ຈິງແລ້ວແມ່ນການນະມັດສະການເທວະດາຊົ່ວຮ້າຍ ຜູ້ທີ່ຮຽນແບບຄົນຕາຍ. ຊາຕານປະດັບ ແລະ ສິ່ງທີ່ບໍ່ດີຂອງເຂົາເຮັດແນວນີ້ເພື່ອປ່ອນບັດທະຍາສິດ ແລະ ເຮັດໃຫ້ເຮົາຄິດວ່າເຮົາສາມາດອາໄສໃນຮູບແບບໃດດຽວນີ້ ແລະ ຫຼັງຈາກນັ້ນແກ້ແບບບັນຫາໃນຊີວິດອື່ນ, ຄວາມບົດບັດທີ່ເສຍໃຈ. ຊາໂລມອນທີ່ໄດ້ຮັບແຮງບັນດາຈາກສະຖານທີ່ກ່າວ, ຄົນທີ່ຍັງມີຊີວິດຮູ້ວ່າຕົນຈະຕາຍ, ແຕ່ຄົນທີ່ຕາຍແລ້ວບໍ່ຮູ້ສິ່ງໃດ ແລະ ກໍບໍ່ສາມາດເຮັດການແຍກໃຫ້ບໍ່ມີຄະແນນ, ບໍ່ມີຄາລະໃນພາສາຂອງເຂົາ ຫຼື ຄວາມສົມບູນໃຫ້ກັບຄົນທີ່ເສຍຊີວິດ. ເຂົາຢູ່ໃນຜົວຂອງດິນ, ນອນ, ບໍ່ຮູ້ສຶກ, ລໍຖ້າການຕັດສິນ, ບໍ່ຮູ້ກ່ຽວກັບອະໄພອະໄພ. ຄວາມຄິດວ່າຊີວິດຍັງຄົງຕໍ່ໄປໃນຮູບແບບໃດໜຶ່ງ, ວ່າບ່ອນຫຼັງຈາກຄວາມຕາຍເຮົາສາມາດແກ້ໄຂຄວາມບົດຜິດພາດຂອງເຮົາໃນຊີວິດນີ້. ຄວາມຄິດນີ້ເກີດມາຈາກຊາຕານາສ ຜູ້ປ້ອນຄວາມບົດຜິດ ສຳລັບໃຫ້ຄົນມະນຸດສະບາຍ ແລະ ສົ່ງເສີມໃຫ້ຄົນສິ່ງດີໃນການຢູ່ຊີວິດໃດໜຶ່ງ. ຂໍປະກິດອີກຄັ້ງ, ຄວາມບົດຜິດທີ່ເສຍສິດ. ຜູ້ທີ່ຄວນເຮັດໃຫ້ເຮັດບັນດາຄືຜູ້ສ້າງທຸກຄົນມະນຸດ, ລວມທັງຄົນນີ້ແມ່ນສິດທິສະຖານທີ່. ລະບຽບຂອງຄວາມຮັກຕໍ່ເປັນສິດທິສະຖານທີ່ສຽງ ແລະ ຕໍ່ຄົນອື່ນແລ້ວມີຢູ່ໃນສະດວກສະດວກແມ່ນສິດທິສະຖານທີ່ສຽງ. ພະເຈົ້າໄດ້ໃຫ້ເຮົາ 10 ດິບ ເພື່ອຈື່ຈົດໃຈເຖິງ 10 ຄຳສັ່ງ ແລະ ສະແດງເຖິງປິດ 10 ຄວາມດີຕໍ່ພະເຈົ້າໃນຕົວທີ່ແລກ ແລະ ຄວາມຮັກຕໍ່ບຸກຄົນໃນຕົວທີສອງ. ສຳລັບຊາລະບັດ, ຄຳສັ່ງທີສີ່ໃນຄຣິສຕຽນສະແດງໃຫ້ເຂົາເຂົ້າວ່າ ພະອົງແມ່ນຜູ້ສ້າງ ແລະ ພວກເຮົາແມ່ນສິ່ງສຳຄັນ. ເຂົາກ່າວ, ຈົ່ງຈົດໃຈໃນມື້ສັບດາດເພື່ອສົມບູນມັນ, ເຈັດມື້ຈະເຮັດວຽກ ແລະ ຈະເຮັດທັງໝົດງານຂອງເຈົ້າ. ແຕ່ມື້ທີເກົ້າແມ່ນສັບດາທີ່ຂອງເຈົ້າເປັນເຈົ້າພະເອົາ, ເພາະໃນສົ້ນມື້ພະເອົາໄດ້ສ້າງສະດວກດິນ, ທະເລ ແລະ ສາຍນ້ຳ. ໃຫ້ພວກເຮົານະມັດສະການພະຜູ້ສ້າງໃນວັນເສົາ. ຊາວຄຣິສຕຽນສ່ວນໃຫຍ່ສັງເກດເຫັນມື້ທີ່ບໍ່ຖືກຕ້ອງ. ຊາຕານາສທີ່ເປັນບິດສະດິບ ແມ່ນຄູ່ຕໍ່ກົດໝາຍຂອງເປັນຄົນ ແລະ ໄດ້ສົ່ງໃຈບິສະປອນຂອງໂລມາໃຫ້ຍ້າຍມື້ສັນຈິກໄປສູ່ວັນອາທິດ. ນີ້ເປັນເຫດການໃນສະຖານທີ່ສີ່. ແລະ Emperor Constantine ແມ່ນແຕ່ບັງຄັບໃຫ້ຊາວຂອງ Empire Roman ຮັກສາວັນເສົາທີ່ປອມແປງນີ້, ເຊິ່ງເປັນມື້ຕໍ່ມາວັນເສົາທີ່ແທ້ຈິງ. ເຂົາໃຊ້ໂອກາດຈາກຄວາມບໍ່ດີກັບສຸດສິດທີ່ມີຕໍ່ສຸດສິດ, ດັ່ງນັ້ນມື້ທີ່ຖືກກຳນົດໃຫ້ສຸດສິດຮັບສະບັດກໍຖືກແທນທີ່ເປັນມື້ອາທິດ, ໃຊ້ສາລະບັດວ່າເຈສັດ ຄຣິສຕົສໄດ້ກັບຄືນສູ່ຊີວິດໃນມື້ນັ້ນ. ມັນຍັງໄດ້ມີອິດທິພົນຕໍ່ໂປບ ເພື່ອພຽງແຕ່ເອົາພະບັນຍັດທີສອງອອກ ແລະ ເຮັດການປ່ຽນແປງອື່ນຕໍ່ກົດໝາຍຂອງພະເຈົ້າ. ດິບ 10 ຕົວຢ່າງຂອງລາຍການ 10 10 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 ຂອງລາຍການ 10 10. ດັ່ງນັ້ນ, ລະດັບເລີ່ມສອນແບບປ້ອນສິດທິສະຖານທີ່ສຽງຂອງກົດແບບຂອງເປັນຄົນສູນເສຍໃນຄະແນນສິດທິສະຖານທີ່ສຽງ. ແຕ່ເຈສັດຄຣິສຕົສໄດ້ກ່າວວ່າ, ເຂົາບໍ່ໄດ້ມາເພື່ອປ້ອນກົດແບບຂອງເປັນຄົນ ແລະ ຄຣິສຕອນຄວນຈະອອກບັນດາສະຖານທີ່ໃນສະບັດ. ນັ້ນແມ່ນຄວາມຈິງທີ່ເຈສັດຄຣິສຕົສແຈ້ງໃຫ້ຄຣິສຕອນອອກບັນດາສະຖານທີ່ໃນສະບັດ. ແລະ ການແບ່ງປັນນີ້ເກີດຂຶ້ນຫຼາຍປີບົດລັດຫຼັງຈາກການສູນເສຍຂອງເຈສັດຄຣິສຕົສ. ການລະບາຍກົດແບບສິດທິສະຖານທີ່ສຽງ 10 ສັດ ດິດສິດທິສະຖານທີ່ສຽງ ຖືກເອົາວ່າບັນດາສິດທິ. ບັດທະສິດແມ່ນການຕັດສິນໃນການລະບາຍ, ການບຣິດບັດກົດແບບສົດຂອງເປັນຄົນ. ເປັນຄວາມຈິງ, ຄວາມຈິງຂອງເປັນຄົນເສຍສຽງ ແລະ ບໍ່ໃຫ້ເຮົາມີຄວາມຫຼົງລັກຄວາມໃຝ່ສູງກວ່າສິ່ງທີ່ເຮົາສາມາດຮັບໄດ້. ໃນເຈມສ໌ 1 ພວກເຮົາເບິ່ງຂັ້ນຕອນໂດຍຂັ້ນຕອນວ່າບາບແມ່ນຫຍັງ. ທຸກຄົນຖືກລໍ້ລວງເມື່ອເຂົາເຈົ້າຖືກດຶງດູດ ແລະ ຫຼອກລວງດ້ວຍອາລົມຈິດຂອງຕົນ. ແລ້ວຄວາມສ່ຽງ ຫຼື ຄວາມຮັກ ຫຼື ຄວາມປະສົບສະຖານ ຖ້າໄດ້ຮັບການຄິດຄວາມ ຈະເພີ່ມຂຶ້ນສູ່ບັນດາສິນຄ້າ. ຄວາມບົດບາດເປັນສິ່ງສົມບູນ, ສ້າງຄວາມຕາຍ ຫຼື ກ່ຽວກັບການມີຄວາມປາຍສະດວກ. ຄວາມຫຼົງລັບບໍ່ແມ່ນຄວາມບົດບາດ. ແຕ່ຖ້າແທນທີ່ຈະປະຕິເສດຄວາມຄິດ ແລະ ບັນທຶກມັນ, ມັນຈະເປັນບັດທະຍະ. ດຽວນີ້ ເຈົ້າບໍ່ໃຫ້ເຮັດການລະຫຼຸດສິ່ງໃດໜຶ່ງທີ່ເປັນປະໂຫຍດໃນທຸກສິ່ງທີ່ເຂົາເຮັດ. ເຂົາມີຄວາມສົດຂອງຄວາມດີສຳລັບລູກຂອງເຂົາ. ຈະດີແບບໃດຖ້າທຸກຄົນທີ່ບໍ່ເອົາເຈສັດ ຄຣິສຕອສສາມາດຮູ້ສຶກວ່າເຂົາມີສິ່ງທີ່ບໍ່ສາມາດປຽບທຽບໄດ້ດີກວ່າ ສິ່ງທີ່ເຂົາເອົາມາສົນໃຈ. ຄົນມະນຸດເກີດຄວາມບໍ່ດີສູງສຸດ ແລະ ຄວາມບໍ່ຍຸດທະສິດສູງສຸດສຳລັບຕົນເອງ ເມື່ອຄິດ ແລະ ດຳເນີນການຕໍ່ສູ້ກັບຄວາມຈິງຂອງຄວາມຈິງຂອງເປັນຄົນ. ບໍ່ມີຄວາມສຸກທີ່ແທ້ຈິງຢູ່ໃນເສັ້ນທາງທີ່ຖືກຫ້າມໂດຍຜູ້ທີ່ຮູ້ວ່າສິ່ງທີ່ດີທີ່ສຸດ ແລະ ຕ້ອງການຄວາມດີຂອງສັດຂອງພວກເຂົາ. ເສັ້ນທາງແຫ່ງການລ່ວງລະເມີດພຽງແຕ່ນຳໄປສູ່ຄວາມທຸກທໍລະມານ ແລະ ການທຳລາຍ. ແຕ່ຖ້າທ່ານຢາກບຸກບັນລະບົດສະຖານທີ່ສ່ຽງ ແລະ ເປັນຄົນສົດຕໍ່ເຂົາ ຮູ້ວ່າຕ້ອງຖືກລໍຖອນຈາກບັນດາຂອງຕົນ, ທ່ານຕ້ອງຖືກບັບຕິດດ້ວຍການດິນໃນນ້ຳ. ເຢຊູຄຣິສຕອສກ່າວວ່າ ຜູ້ເຊື່ອ ແລະ ເຮັດບັບຕິດຈະຖືກບັນດາ, ແຕ່ຜູ້ໃດບໍ່ເຊື່ອຈະຖືກລົງຄະແນນ. ລະບຽບທີ່ສູນສິດທິສະຖານທີ່ສ່ຽງຂອງໂລມາບອກວ່າພຽງແຕ່ຕ້ອງໃສ່ນ້ຳບາງສຳລັບຫົວໃຈ, ແຕ່ບໍ່ໃນບັບຕິດສ່ຽງວ່າຟີລິບ ແລະ ເອທິໂອບລົງໄປທີ່ນ້ຳເພື່ອບັບຕິດສ່ຽງ. ມາເທວສ່ຽງວ່າເຢຊູອອກຈາກນ້ຳບັບຕິດສ່ຽງບໍ່ດຽວ ແລະ ເວັນນີ້ສ່ຽງວ່າພວກເຮົາຖືກສົ່ງສ່ຽງໃນບັບຕິດສ່ຽງ. ບັນດາບຸກຄົນບໍ່ສາມາດຖືກສົ່ງສ່ຽງໃນນ້ຳບັບຕິດສ່ຽງບາງສ່ວນ. ເພາະວ່າການບັບຕິດມາແມ່ນສິ່ງທີ່ຈະເຮັດໃຫ້ເຮັດຕາມຄວາມຕາມສິດທິສະຖານທີ່ ແລະ ສິ່ງທີ່ຈະເປັນສິດທິສະຖານທີ່ ແລະ ດຳລົງຄວາມຈິງສຳລັບເປັນຄົນ. ໄດ້ຮັບພະຄຳພີໃນພາສາຂອງທ່ານ, ຫຼີກເວັ້ນການສະບັບທີ່ທັນສະໄໝທີ່ສຸດ, ເຊິ່ງເຮັດໃຫ້ເນື້ອໃນເຈືອຈາງ. ແຕ່ຊອກຫາສະບັບທີ່ມີຄວາມຊື່ສັດຫຼາຍຕໍ່ບົດເລື່ອງທີ່ໄດ້ຮັບ. ນອກຈາກນັ້ນ, ພວກເຮົາຈະໃຊ້ລິງນີ້ເພື່ອໃຫ້ເຂົາເອົາປຶ້ມໃຫ້ເອົາອ່ານດ້ວຍຄວາມສະອາດເກັບກະບວນການເຂົ້າໄປສູ່ເຢຊູຄຣິສຕອສ. ໂດຍຫຼັກການແລ້ວ, ທ່ານບໍ່ຄວນສືບຕໍ່ເບິ່ງສ່ວນທີ່ເຫຼືອຂອງສາມວິດີໂອນີ້ ກ່ອນທີ່ພື້ນຖານນີ້ຈະຖືກ tuned ແລະ assimilated ໄດ້ດີ. ຖ້າບໍ່ດັ່ງນັ້ນ, ມັນອາດຈະເຮັດໃຫ້ທ່ານ indigestion. ເຂົ້າໄປທີ່ໜ້ານີ້ ແລະ ດາວໂຫຼດປຶ້ມເອົາອິນເຕີເນັດ. ສຳລັບການເປີດໄຟພິເສດນີ້, ພວກເຮັດແນະນຳໃຫ້ທ່ານຕິດຕັ້ງໃນເມືອງຂອງທ່ານ. ອັບເດດປຶ້ມເອົາອິນເຕີເນັດເຊັ່ນນີ້. ໃນສະຖານທີ່ສຸດ, ລົງດາວໂຫຼດດຽວນັ້ນ. ບົດອະລິດນີ້ຈະເປີດຕາໃສ ແລະ ເປັນສາລະດັບຈາກຄວາມມືດເຂົ້າໄປສູ່ແສງ ແລະ ຈາກອຳນາດຂອງຊາຕານາສໄປສູ່ເປັນຂອງເປັນຄົນ. ມັນຈະມີປະໂຫຍດອາໄສກັບການໄດ້ຮັບລາງລັບທັງໝົດ ແລະ ສູນເສຍຈິດໃຈຂອງເຂົາບໍ? ຫຼື ມັນຈະໃຫ້ຄົນສິ່ງໃດສຳລັບຈິດໃຈຂອງເຂົາ? ຖ້າມີປະສົບກັບຊີວິດຂອງເຈົ້າ, ເຈົ້າອາດຈະສະເຫຼີຍຮູ້ສຶກວ່າມີລະບົດລົມເຢັນ, ລົມເຢັນ, ຈິງແລ້ວຈິງຈະຕ້ອງສູດບລູຊາ, ຮູ້ສຶກເຢັນ. ຂໍໃຫ້ຂໍອະໄພກັບເຈົ້າໃນຕອນນີ້, ສ່ວນສຳຄັນໃນກໍລະນີນີ້, ສຳລັບໃຫ້ເຢຊູຄຣິສຕອສສາມາດປ່ອນເຈົ້າອອກຈາກຄວາມມືດເຂົ້າໄປສູ່ຄວາມແສງ. ດັ່ງນັ້ນ, ມາເອົາກັນລົງສະແດງເພື່ອສົນທະນາກັບພະເອົາຂອງເຮົາ. ຂອບໃຈຫຼາຍ, ພໍ່, ສຳລັບຄວາມມະລິກອິບ ແລະ ສຳລັບຄວາມກະລຸນາຂອງເຈົ້າ. ຂໍໃຫ້ອາສະລະດັດຂອງເຈົ້າມາ ແລະ ນຳຄົນໄປສູ່ຄວາມບັນດາ ຜ່ານປຶ້ມນີ້, ປັດທະບັນສູ່ຄຣິສຕອສ, ໃນນາມຂອງເຢຊູຄຣິສຕອສ, ພວກເຮົາອະທິບາຍ. ອາເມນ. ບໍ່ນານນີ້ໃນວິດີໂອຕໍ່ໄປ, ຂໍແຈ້ງໃນເວລາ 15 ນາທີ, ພະເຈົ້າກຳລັງລວບລວມກ້ອນຫີນທີ່ບໍ່ມີກະແຈກກະຈາຍ ເພື່ອໃຫ້ພວກເຮົາສາມາດບັນລຸຄວາມເປັນຈິງທີ່ດີຂຶ້ນ, ໂດຍມີຄວາມທຸກທໍລະມານນ້ອຍຈາກບາບ. ຂໍໃຫ້ພະເຈົ້າເຮັດໃຫ້ສາຍຕາຂອງຄວາມເຂົ້າໃຈຂອງເຈົ້າ